ສະຖານະການຂອງໂລກ ແລະ ສັງຄົມຂອງມະນຸດໃນເວລານີ້, ເຮົາຈະເຫັນໄພພິບັດຕ່າງໆ, ໂລກໄພໄຂ້ເຈັບ, ຄວາມຜິດບາບ, ລວມໄປເຖິງບັນຫາຕ່າງໆທີ່ເຂົ້າມາໃນຊີວິດຂອງມະນຸດເຮົາ. ໃຜຈະສາມາດຊ່ວຍເຮົາໄດ້? ຄວາມຫວັງແຫ່ງຊີວິດ. ເປັນທີ່ຮູ້ກັນດີຢູ່ຕະຫຼອດວ່າຊີວິດຂອງມະນຸດເຮົານັ້ນຈະຕ້ອງຜ່ານຮ້ອນ, ຜ່ານໜາວ, ຜ່ານທຸກ, ຜ່ານສຸກ ປະປົນກັນໄປ. ເຖິງແມ່ນວ່າທຸກຄົນລ້ວນປາດຖະໜາທີ່ຈະມີແຕ່ຄວາມສຸກ, ແຕ່ກໍຄືຊິເຄີຍຜ່ານຄວາມທຸກມາບໍ່ຫຼາຍກໍໜ້ອຍ. ທັງຄວາມທຸກທີ່ເກີດຈາກອຸປະສັກບັນຫາ, ມໍລະສຸມຊີວິດ, ການຖືກຂົ່ມເຫງ, ຖືກເອົາລັດເອົາປຽບ, ໂລກໄພໄຂ້ເຈັບ, ການພັດພາກ, ການສູນເສຍຊັບສິນ ຫຼື ຄົນທີ່ຕົນຮັກ, ລວມໄປເຖິງຄວາມທຸກທີ່ຕ້ອງປະເຊີນກັບໄພສົງຄາມ ແລະ ໄພພິບັດຕ່າງໆທີ່ເກີດຂຶ້ນຢູ່ຕະຫຼອດ. ເມື່ອເວົ້າເຖິງໄພພິບັດຕ່າງໆ, ໂລກລະບາດອັນຮ້າຍແຮງທີ່ມະນຸດເຮົາຕ້ອງປະເຊີນນັ້ນ, ເປັນທີ່ໜ້າສັງເກດວ່າ ແມ້ແຕ່ມະນຸດທີ່ມີຄວາມຮູ້, ມີສະຕິປັນຍາ ຫຼື ມີຄວາມສາມາດຫຼາຍສ່ຳໃດ, ກໍບໍ່ສາມາດທີ່ຈະເອົາຊະນະສິ່ງເຫຼົ່ານັ້ນໄດ້ເລີຍ. ແນ່ນອນທີ່ໄພຕ່າງໆທີ່ເກີດຂຶ້ນບາງຢ່າງກໍບໍ່ໄດ້ເກີດຈາກການກະທຳຂອງມະນຸດ, ແຕ່ໄພຫຼາຍຢ່າງກໍເກີດຈາກນ້ຳມືຂອງມະນຸດເຮົານັ້ນເອງ. ຢ່າງໃດກໍຕາມ, ຖ້າເຮົາສຶກສາຈະພົບວ່າ ຈັກກະວານທີ່ຢູ່ອ້ອມຮອບໂລກໃບນີ້ຂອງເຮົານັ້ນກວ້າງໃຫຍ່ໄພສານ ແລະ ມີລະບົບລະບຽບຢ່າງໜ້າອັດສະຈັນ. ເປັນໄປໄດ້ບໍ່ ທີ່ທຳມະຊາດເຫຼົ່ານີ້ຈະເກີດຂຶ້ນມາເອງ ໂດຍປາສະຈາກຜູ້ສ້າງ ແລະ ການອອກແບບ? ເພາະການປາກົດຂອງສິ່ງເຫຼົ່ານີ້ໄດ້ສະທ້ອນໃຫ້ເຮົາເຫັນວ່າ ເບື້ອງຫຼັງນັ້ນຈະຕ້ອງມີຜູ້ໜຶ່ງທີ່ຍິ່ງໃຫຍ່ເປັນຜູ້ສ້າງຂຶ້ນມາແນ່ນອນ. ພະຄຳພີໄດ້ບັນທຶກໄວ້ຢ່າງຊັດເຈນວ່າ ໂລກຂອງເຮົານີ້ມາຈາກການຊົງສ້າງຂອງພະເຈົ້າ. ພະອົງຊົງສ້າງສັບພະສິ່ງຂຶ້ນມາດີ ແລະ ສິ່ງທີ່ດີທີ່ສຸດໃນການຊົງສ້າງຂອງພະເຈົ້າກໍຄືມະນຸດນັ້ນເອງ. ເພາະພະອົງຊົງໃຫ້ມະນຸດມີຈິດວິນຍານ ເພື່ອທີ່ເຂົາຈະສາມາດມີຄວາມສຳພັນກັບພະອົງ, ທັງຍັງໃຫ້ມະນຸດມີອິດສະຫຼະໃນການຕັດສິນໃຈ. ພະເຈົ້າໄດ້ຊົງສ້າງສິ່ງຕ່າງໆຂຶ້ນມາ ກໍເພື່ອໃຫ້ພວກເຂົາຮູ້ຈັກພະອົງ ແລະ ຮັບສິ່ງທີ່ດີໆທີ່ມາຈາກພະອົງ. ພະອົງປາດຖະໜາທີ່ຈະໃຫ້ມະນຸດດຳເນີນຊີວິດໃນທາງຂອງພະອົງ ແລະ ເຮັດຕາມກົດເກນທີ່ພະອົງຊົງກຳນົດໄວ້. ແຕ່ມະນຸດເຮົາປະຕິເສດພະເຈົ້າ, ຢາກໄປຕາມທາງຂອງຕົນເອງ ແລະ ເຮັດຕາມທີ່ຕົນເອງເຫັນຊອບ, ຈຶ່ງໄດ້ຫຼົງເຮັດຜິດບາບເລື້ອຍມາ, ເປັນຜົນໃຫ້ມະນຸດຕ້ອງປະສົບບັນຫາ ແລະ ຄວາມທຸກຍາກລຳບາກຫຼາຍ. ພະເຈົ້າຊົງຮູ້ເຖິງຄວາມຍາກລຳບາກທີ່ເກີດຂຶ້ນກັບມະນຸດໃນທຸກຍຸກທຸກສະໄໝ ແລະ ພະອົງໄດ້ຊົງຊ່ວຍເຫຼືອມະນຸດເຮົາສະເໝີມາໂດຍຜ່ານທາງວິທີຕ່າງໆ. ພະອົງຊົງເຫັນວ່າຄວາມທຸກຂອງມະນຸດໃນໂລກນີ້ບໍ່ໄດ້ຄົງຢູ່ຕະຫຼອດໄປ. ທ່ານເຄີຍສັງເກດເບິ່ງດອກຕາເວັນບໍ່? ເວລາດອກບານ, ມັນກໍຈະຫັນໜ້າເຂົ້າຫາດວງຕາເວັນສະເໝີ. ທຸກໆມື້ມັນຈະຈົດຈ່ອຢູ່ທີ່ດວງຕາເວັນເພື່ອຮັບແສງ ແລະ ມີຊີວິດເຕີບໃຫຍ່ຂຶ້ນ. ຊຶ່ງເຮົາຈະເຫັນວ່າ ຖ້າມື້ໃດມີເມກດຳກັ້ນລະຫວ່າງດອກຕາເວັນກັບດວງອາທິດ, ດອກຕາເວັນກໍຍັງຫັນໄປທີ່ດວງຕາເວັນຢູ່ນັ້ນເອງ. ຄ້າຍກັບມັນກຳລັງຈະເວົ້າກັບເມກດຳທີ່ກັ້ນຢູ່ນັ້ນວ່າ, ເມກດຳເອີຍ, ປິດກັ້ນໄປໂລດ, ປິດໄປເລີຍ. ຖ້າເຈົ້າຢາກປິດ, ຢາກຈະກັ້ນ, ເພາະຂ້ອຍຮູ້ດີວ່າເໜືອເຈົ້າຂຶ້ນໄປນັ້ນຍັງມີດວງອາທິດທີ່ຢູ່ນັ້ນ, ແຕ່ສ່ວນເຈົ້າບໍ່ດົນກໍຈາງຫາຍໄປ. ຊຶ່ງເມກດຳນັ້ນປຽບທຽບກັບອຸປະສັກບັນຫາ ຫຼື ຄວາມທຸກຕ່າງໆ, ສ່ວນດວງອາທິດປຽບເໝືອນຄວາມຫວັງຂອງຊີວິດ. ດັ່ງນັ້ນ, ໃຫ້ເຮົາຢູ່ຢ່າງມີຄວາມຫວັງ, ໃຫ້ເຮົາອົດທົນ ແລະ ພ້ອມສູ້ກັບສະຖານະການທີ່ຍາກລຳບາກເຫຼົ່ານັ້ນ, ແລ້ວມື້ໜຶ່ງຄວາມທຸກເຫຼົ່ານັ້ນຈະຜ່ານພົ້ນໄປ. ແຕ່ຄວາມທຸກທີ່ເປັນຕາຢ້ານທີ່ສຸດກໍຄືການທີ່ມະນຸດຈະຕ້ອງຢູ່ໃນນະລົກເພາະບາບຂອງຕົນ. ໃນເມື່ອມະນຸດຕັດສິນໃຈທີ່ຈະເຮັດບາບ, ເຂົາຈຶ່ງຕ້ອງຮັບຜິດຊອບຕໍ່ການກະທຳຂອງຕົນເອງ. ແທ້ຈິງແລ້ວ, ມະນຸດພະຍາຍາມທີ່ຈະກຳຈັດຄວາມບາບໃຫ້ອອກໄປຈາກຊີວິດດ້ວຍກຳລັງຂອງຕົນເອງ, ແຕ່ກໍບໍ່ມີທາງເຮັດໄດ້ສຳເລັດ. ສະນັ້ນ, ຫຼັງຈາກທີ່ມະນຸດຈາກໂລກນີ້ໄປແລ້ວ, ຈິດວິນຍານຂອງເຂົາຈະຕ້ອງຮັບການພິພາກສາໂທດຈາກພະເຈົ້າ ແລະ ຮັບໂທດຕາມການກະທຳຂອງແຕ່ລະຄົນ. ໃນທີ່ສຸດຈະຕ້ອງຢູ່ໃນບຶງໄຟນະລົກ. ນີ້ກໍນັບວ່າເປັນຄວາມທຸກທໍລະມານຢ່າງຍິ່ງ ແລະ ເປັນຢູ່ຕະຫຼອດໄປບໍ່ມີວັນຈົບສິ້ນ. ຫາກວ່າທ່ານຜູ້ຟັງກຳລັງກັງວົນກັບຄວາມບາບທີ່ຢູ່ໃນຊີວິດຂອງທ່ານ, ບໍ່ຕ້ອງກັງວົນອີກຕໍ່ໄປ. ນັ້ນກໍເພາະວ່າພະເຈົ້າຊົງຮັກມະນຸດ, ຈຶ່ງໄດ້ຊົງຈັດຕຽມທາງລອດຈາກບາບໃຫ້ແກ່ພວກເຮົາ. ພະອົງຮູ້ດີວ່າ ວິທີທີ່ຈະຊ່ວຍມະນຸດໃຫ້ລອດພົ້ນນັ້ນ ກໍຄືຈະຕ້ອງໃຫ້ພະເຢຊູຄຣິດ ຊຶ່ງເປັນພະບຸດອົງດຽວຂອງພະອົງລົງມາຮັບສະພາບເປັນມະນຸດໃນໂລກ ເພື່ອໄຖ່ບາບໃຫ້ມະນຸດ. ແລະ ເມື່ອປະມານ 2000 ປີທີ່ແລ້ວ, ພະເຢຊູຄຣິດຈຶ່ງໄດ້ສະເດັດລົງມາຍັງໂລກນີ້. ພະອົງຊົງຍອມຖືກຄຶງໄວ້ທີ່ໄມ້ກາງແຂນ ເພື່ອເປັນການຮັບໂທດແທນມວນມະນຸດ. ຫຼັງຈາກທີ່ພະອົງໄດ້ສິ້ນພະຊົນເທິງໄມ້ກາງແຂນແລ້ວ, ໃນວັນຖ້ວນສາມ, ພະອົງຊົງຟື້ນມາຈາກຄວາມຕາຍ ແລະ ສະເດັດສູ່ສະຫວັນ. ດັ່ງນັ້ນ, ຖ້າຜູ້ໃດທີ່ຍອມໃຫ້ພະເຢຊູຄຣິດເປັນຜູ້ໄຖ່ບາບແທນ, ເຖິງແມ່ນມື້ໜຶ່ງທີ່ຄົນນັ້ນຈະຕ້ອງຈາກໂລກນີ້ໄປ, ແຕ່ຈິດວິນຍານຂອງລາວຈະບໍ່ຕ້ອງຮັບໂທດບາບອີກເລີຍ. ແລ້ວຄົນນັ້ນກໍຈະໄດ້ໄປຢູ່ສະຫວັນກັບພະເຈົ້າຕະຫຼອດນິລັນດອນ, ເຊິ່ງທີ່ນັ້ນຈະມີແຕ່ຄວາມສຸກ, ບໍ່ມີຄວາມທຸກໂສກເສົ້າອີກຕໍ່ໄປ. ບັດນີ້ມະນຸດມີຫົນທາງທີ່ຈະລອດຈາກບາບ ແລະ ມີຄວາມຫວັງທີ່ຈະໄດ້ໄປຢູ່ສະຫວັນແລ້ວ. ຕາບໃດທີ່ຄົນເຮົາຍັງມີຊີວິດລົມຫາຍໃຈຢູ່, ຄົນເຮົາກໍມີໂອກາດທູນຂໍຄວາມຊ່ວຍເຫຼືອຈາກພະເຢຊູຄຣິດ, ຜູ້ຊົງເປັນຄວາມຫວັງຂອງຄົນທັງໂລກ. ແຕ່ຖ້າໝົດລົມຫາຍໃຈເມື່ອໃດ, ກໍໝົດໂອກາດເມື່ອນັ້ນ. ທ່ານຜູ້ຟັງທີ່ຮັກ, ຕະຫຼອດຊີວິດທີ່ຜ່ານມາ, ເຮົາທຸກຄົນລ້ວນປະເຊີນກັບຄວາມທຸກກັນທັງນັ້ນ. ແຕ່ມະນຸດເຮົາສາມາດທີ່ຈະລອດພົ້ນຈາກຄວາມຈິບຫາຍໃນນະລົກໄດ້ຢ່າງແນ່ນອນ, ເຊິ່ງຄົນເຮົາຢູ່ໃນໂລກນີ້ພຽງແຕ່ຊົ່ວຄາວ. ມື້ໜຶ່ງທຸກຄົນກໍຕ້ອງຈາກໄປ. ຂໍໃຫ້ທ່ານຮູ້ວ່າພະເຈົ້າຮັກທ່ານ, ຈຶ່ງຊົງໃຫ້ພະເຢຊູຄຣິດມາຊ່ວຍທ່ານໃຫ້ລອດຈາກບາບ. ບັດນີ້ພະເຈົ້າພ້ອມທີ່ຈະມອບຄວາມລອດນີ້ໃຫ້ແກ່ທ່ານແລ້ວ. ຖ້າທ່ານຕ້ອງການ, ຂໍໃຫ້ອະທິຖານຕໍ່ພະອົງດັ່ງນີ້: ຂ້າແດ່ພະເຈົ້າ, ບັດນີ້ ຂ້ານ້ອຍຮູ້ແລ້ວວ່າ ພະອົງຊົງເປັນຜູ້ສ້າງຊີວິດຂອງຂ້ານ້ອຍ. ຂໍຍອມຮັບວ່າທີ່ຜ່ານມາ ຂ້ານ້ອຍໄດ້ເຮັດບາບຫຼາຍຢ່າງ. ຂ້ານ້ອຍບໍ່ຢາກຮັບການລົງໂທດເລີຍ. ຂໍພະອົງຊົງໂຜດຍົກໂທດໃຫ້ແກ່ຂ້ານ້ອຍດ້ວຍ. ຂ້ານ້ອຍຂໍເປີດໃຈຕ້ອນຮັບພະເຢຊູຄຣິດໃຫ້ເປັນພະຜູ້ຊ່ວຍໃຫ້ລອດພົ້ນຈາກບາບກຳດ້ວຍໃຈຈິງ, ຈຶ່ງຂໍເຊື່ອເພິ່ງໃນພະອົງຕະຫຼອດໄປ. ອະທິຖານທູນຂໍໃນນາມພະເຢຊູຄຣິດເຈົ້າ. ອາເມນ. ຖ້າທ່ານໄດ້ອະທິຖານຕໍ່ພະອົງດ້ວຍຄວາມຈິງໃຈແລ້ວ, ຂໍໃຫ້ທ່ານໝັ້ນໃຈວ່າ ຄວາມບາບຂອງທ່ານໄດ້ຮັບການອະໄພແລ້ວ. ຕັ້ງແຕ່ນີ້ໄປພະເຈົ້າຈະເບິ່ງແຍງຊີວິດຂອງທ່ານ, ອີກທັງຊົງປະທານສັນຕິສຸກ ແລະ ກຳລັງໃຫ້ທ່ານທີ່ຈະຜ່ານຜ່າບັນຫາ, ອຸປະສັກ ແລະ ຄວາມທຸກລຳບາກຕ່າງໆໃນຊີວິດ. ແລະ ເມື່ອຊີວິດໃນໂລກນີ້ຂອງທ່ານສິ້ນສຸດລົງ, ຈິດວິນຍານຂອງທ່ານຈະໄດ້ໄປຢູ່ກັບພະເຈົ້າໃນສະຫວັນຢ່າງແນ່ນອນ. ຂໍພະເຈົ້າອວຍພອນ.